ສະບາຍດີທຸກຄົນ, ຕື່ນເຊົ້າມາມື້ນີ້ກະລ້າງໜ້າແປງຟັນ ແລ້ວເຮົາກະຊິມາລ້າງຖ້ວຍບ່ວງຈົງຈອງ ແລ້ວກະຊິມາກິນໂກໂກ້ເນາະ ແລະ ຫຼັງຈາກກິນໂກໂກ້ແລ້ວເຮົາກະຊິເອົາຂີ້ເຫຍື້ອໄປຖິ້ມ ຫຼືວ່າເອົາຂະຫຍະໄປຖິ້ມ ເອົາໃນຫ້ອງນອນ ແລ້ວກະໃນຫ້ອງນ້ຳ ແລະ ຫຼັງຈາກນັ້ນເຮົາກະຊິມາເຮັດຄວາມສະອາດຫ້ອງນອນ ເພາະວ່າອາທິດໜ້ານ້ອງສາວເຮົາຊິມາຫາເຮົາ, ລາວຊິລົງມາຈາກລາວ ແລ້ວກະມາເຮັດງານຢູ່ໄທ, ແຕ່ວ່າລາວຊິມາຫາເຮົາກ່ອນປະມານສອງສາມມື້ນີ້ແຫຼະ. ໃນໃຈຂ້ອຍນະ ຢາກໃຫ້ລາວຢູ່ນຳຂ້ອຍສັກປະມານອາທິດໜຶ່ງ ເພາະວ່າຂ້ອຍຄິດຮອດລາວແຮງ, ບໍ່ໄດ້ເຫັນກັນກະຊິເປັນປີແລ້ວຕິເບາະ. ຂ້ອຍເປັນຄົນທີ່ຮັກຄອບຄົວທຸກຄົນ, ຂ້ອຍເຮັດທຸກສິ່ງທຸກຢ່າງເພື່ອຄອບຄົວຂອງຂ້ອຍ, ແຕ່ຂ້ອຍບໍ່ແນ່ໃຈວ່າຄອບຄົວຂອງຂ້ອຍຄິດກັບຂ້ອຍຈັ່ງໃດ, ເຂົາເຈົ້າຊິຮັກຂ້ອຍຄືຂ້ອຍຮັກເຂົາເຈົ້າບໍ່? ຂ້ອຍທຸ່ມເທທັງກາຍທັງໃຈທຸກສິ່ງທຸກຢ່າງເພື່ອເຂົາເຈົ້າເບິດ, ຢາກໃຫ້ເຂົາເຈົ້າໄດ້ດີ ແລ້ວກະຢາກໃຫ້ນ້ອງໃຫ້ນຸ່ງໄດ້ດີ. ໂອ້ຍ ເວົ້ານອກເລື່ອງອີກເນາະທຸກຄົນ, ແຕ່ກະບໍ່ເປັນຫຍັງເນາະ, ບາງທີຂ້ອຍກະຢາກລະບາຍຄວາມໃນໃຈຂອງຂ້ອຍ. ຮອດຂັ້ນຕອນໃສລະບັດນີ້? ໂອ້ ຂັ້ນຕອນການລ້າງພັດລົມ. ມື້ນີ້ຂ້ອຍລ້າງພັດລົມປະມານສາມອັນ ແລ້ວກະປະມານອີກສອງອັນກະຊິເກັບໄວ້ລ້າງມື້ໜ້າ. ມື້ນີ້ຮູ້ສຶກວ່າເມື່ອຍແຫຼະ. ແລະ ຫຼັງຈາກລ້າງພັດລົມແລ້ວກະຊິມາລ້າງໜ້າບ້ານ, ຫຼັງຈາກລ້າງໜ້າບ້ານແລ້ວກະຊິເອົາຂະຫຍະໄປຖິ້ມ ແລະ ຫຼັງຈາກນັ້ນກະຊິເກັບເສື້ອຜ້າທີ່ເຮົາຊັກໄວ້ເມື່ອວານ ແລ້ວກະເອົາຜ້າເຊັດໂຕໄປຊັກ. ຫຼັງຈາກຊັກຜ້າເຊັດໂຕແລ້ວກະເກັບເສື້ອຜົງເສື້ອຜ້າ ຫຼືວ່າພັບເສື້ອຜ້ານັ້ນແຫຼະ. ແລະ ຫຼັງຈາກນັ້ນຂ້ອຍກະຊິໄປອາບນ້ຳແຫຼະທຸກຄົນ. ຫຼັງຈາກອາບນ້ຳແລ້ວກະບໍ່ໄດ້ເຮັດຫຍັງ, ຖ້າແຕ່ກັນແດດເນາະ ແລ້ວກະຫວີຜົມ. ແລະ ໃນລະຫວ່າງເຮົາຫວີຜົມ ອ້າຍເພິ່ນກະກັບມາ ເພາະວ່າມື້ນີ້ເພິ່ນໄປຮ້ານຂາຍຢາ. ເຮົາວ່າເຮົາຊິໄປຊື້ໃຫ້ເຈົ້າ ເຈົ້າບໍ່ຕ້ອງໄປດອກ, ແຕ່ເພິ່ນກະດື້ຢາກໄປເອງ ເພາະວ່າມື້ນີ້ເພິ່ນກິນຢາຫຼາຍແຮງ, ເພິ່ນຍ່າງໄດ້ໜ້ອຍໜຶ່ງ.